ຈະເລີນສຸກ ສັດທາຍາດໂຍມ, ມື້ນີ້ກໍຖືໂອກາດມາບອກຂ່າວເລົ່າບຸນເດີ. ມື້ອື່ນ ວັດອຸມາພຸດທາວາດ ນຳໂດຍພະອາຈານ ພອນສຸກ ທິຕະທຳໂມ ປະທານ ອປສ ນະຄອນໄກສອນພົມວິຫານ ຮ່ວມກັບສັດທາອອກຕົນຍາດໂຍມ ຈະໄດ້ເດີນທາງໄປທີ່ບ້ານເຊວັນ ເມືອງຊົນ ແຂວງສະຫວັນນະເຂດ ເພື່ອໄປທອດຖວາຍຜ້າກະຖິນສາມັກຄີ. ຍາດໂຍມກໍໄປຮ່ວມບຸນນຳກັນເດີ. ມື້ອື່ນຕອນເຊົ້າ ວັນອາທິດ ວັນທີ 12 ຕຸລາ 2025 ພາກເຊົ້າ ເຮົາກໍມາເຕົ້າລວມກັນຢູ່ວັດອຸມາພຸດທາວາດ ປະມານ 8 ໂມງ ຫຼື 8 ໂມງກວ່າໆ ເຮົາກໍຮ່ວມກັນແຫ່ກະຖິນສາມັກຄີ ເດີນທາງໄປພ້ອມກັນຍາດໂຍມ. ໄປຮອດພຸ້ນປະມານ 10 ໂມງເຄິ່ງ ເຮົາກະຮ່ວມກັນແຫ່ກະຖິນສາມັກຄີອ້ອມສາລາໂຮງທຳ. ຫຼັງຈາກແຫ່ແລ້ວແລ້ວ ເຮົາກະຮ່ວມກັນຕໍ່ຍອດຕໍ່ໄປ ຮ່ວມກັນ ແລ້ວກະຮ່ວມກັນຖວາຍຜ້າກະຖິນສາມັກຄີ ຮ່ວມກັນຖວາຍຈະຕຸປັດໄຈເຄື່ອງບໍລິວານທັງຫຼາຍ. ຖວາຍແລ້ວແລ້ວ ຄູບາອາຈານກະໃຫ້ພອນຢາດນ້ຳ ກໍເປັນອັນສຳເລັດພິທີ. ຫຼັງຈາກນັ້ນ ຄູບາອາຈານກໍສັນພັດຕາຫານເພນ ຍາດໂຍມຮັບປະທານອາຫານ ກໍຖືວ່າສຳເລັດພິທີ. ກໍຮຽນເຊີນຈະເລີນພອນ ໄປຮ່ວມບຸນຮ່ວມກຸສົນນຳກັນເດີ ຢູ່ວັດສາຍລົມເຢັນ ບ້ານເຊວັນ ເມືອງຊົນ ແຂວງສະຫວັນນະເຂດເດີ. ຍາດໂຍມເມືອງຊົນກໍມາເອົາບຸນນຳກັນ ມາເຮັດບຸນນຳກັນເດີ. ຢ່າລືມຢ່າພາດ ຖ້າລັດທາງນັ້ນ ຫຼືວ່າໄປຮ່ວມບຸນນຳກັນທາງນັ້ນເດີ ຍາດໂຍມ. ເອົາ ສາທຸ ກໍຖືໂອກາດມາບອກຂ່າວເລົ່າບຸນສ່ຳນີ້ເດີ. ສາທຸ ສາທຸ.